ມາຕໍ່ກັນທີ່ EP 3 ເນາະ ໃນຢູ່ທີ່ເມືອງລາເທີບຣູເນນ. ມື້ນີ້ຈະເປັນການຍ່າງເລາະຊົມຕົວເມືອງ ແລ້ວກະຊິມີຍ່າງເລາະຖ່າຍຮູບ. ອັນນີ້ຄືວິວຢູ່ທາງຂ້າງ ມັນຈະເປັນແບບນີ້ນະ ມັນຈະເປັນຫ້ອງແບບນີ້ ຫ້ອງຈັ່ງຊີ້ ເຂົ້າໄປຫັ້ນກໍເປັນຫ້ອງ ເປັນແຕ່ລະຫ້ອງ ແຕ່ລະຫ້ອງ. ອັນນີ້ກໍເປັນຫ້ອງ ນີ້ຄືວິວ ວິວທາງຫຼັງຫ້ອງ. ຕອນນີ້ເວລາປະມານ 7-8 ໂມງ 7-8 ໂມງເຊົ້າ. ງາມ. ມື້ນີ້ຈະອອກໄປເລາະຖ່າຍຮູບເລ່ນ ເລາະໃນເມືອງ. ກິດຈະກຳໜ້າຈະບໍ່ໄດ້ໄປ ເພາະມັນຕ້ອງໄດ້ຍ່າງນັ້ນນີ້. ແຕ່ຊິເປັນຈັ່ງຊີ້ເນາະ ໜ້າຫ້ອງ. ອັນນັ້ນເປັນພູເຂົາຫິມະ. ແລະ ເມນູຕອນເຊົ້າຂອງມື້ນີ້ກໍຊິເປັນມາມ່າກ່ອງນີ້ເນາະ ກິນຢູ່ໜ້າບ່ອນພັກ ເພາະມັນຈະມີຫ້ອງຄົວ. ທີ່ຈິງກໍບໍ່ແມ່ນຫ້ອງຄົວດອກ ຈະເປັນແບບ ມີບ່ອນທີ່ແບບວ່າຕູ້ເຢັນ ມີບ່ອນເອົານ້ຳຮ້ອນ ແລ້ວກໍແບບກິນກາເຟ ກິນອີ່ຫຍັງໄດ້ ແຕ່ວ່າກໍຕ້ອງຊື້ໄປເອງເນາະ ຂອງຕົວເອງເນາະ. ແຕ່ວ່າມັນຈະມີບ່ອນໃຫ້ເກັບໄວ້ ບ່ອນມີຕູ້ເຢັນ ມີອີ່ຫຍັງເກັບໄວ້ເປັນຕູ້ກັບເຂົ້າຕູ້ອີ່ຫຍັງ. ຍ່າງເລາະຕາມຕົວເມືອງ ຖ່າຍຮູບຕາມມຸມນັ້ນມຸມນີ້ ມຸມຕ່າງໆ ມີແຕ່ບ່ອນງາມໆເລີຍ. ແລ້ວກໍມາແວະກິນອັນນີ້ ມັນຈະເປັນແບບຄືໄສ້ກອກໄກ່ປະສົມຊີສ ແຊບ ໂຕນີ້ແຊບ. ອັນນີ້ຈະເປັນຮ້ານອາຫານເນາະ ແລ້ວກະຊິມີເບຍມີຫຍັງໃຫ້ຊື້ກິນ ແຕ່ວ່າທຸກເມນູຢູ່ນີ້ຈະຕ້ອງໄດ້ກົດ ແລ້ວກະສັ່ງເອົາເອງ. ເລືອກ ອັນນີ້ແມ່ນເນາະ ເຮົາຈະເລືອກເບິ່ງເປັນພາສາອັງກິດເນາະ. ອັນນີ້ແມ່ນຈະເອົາກັບບ້ານ ຫຼືວ່າກິນນີ້? ເຮົາເລືອກກິນນີ້. ອາຫານນີ້ເຮົາຈະບໍ່ກິນເນາະ ເພາະວ່າເຮົາກິນມາແລ້ວເນາະ ກິນຢູ່ບ່ອນໜຶ່ງມາແລ້ວ. ຍັງບໍ່ຫິວເທື່ອ ຕອນນີ້ຮ່າງກາຍຫິວແຕ່ເບຍ. ເຮົາກໍເລືອກໂຊນທີ່ມັນເປັນເບຍເນາະ ແລ້ວກໍກົດໃສ່ເບຍ ກົດໃສ່ເບຍແລ້ວມັນກໍຊິມີໃຫ້ເລືອກເບຍ ເຊິ່ງເມື່ອຍແຮງ ກິນໄປແລ້ວ ອັນນີ້ກິນໄປແລ້ວ. ມາຮອດກໍບໍ່ເວົ້າຫຍັງຫຼາຍເນາະ ຈັດໄປກ່ອນຈອກໜຶ່ງ. ອັນນີ້ກິນໄປແລ້ວ ອັນນີ້ກິນໄປແລ້ວ ແລ້ວດຽວຊິລອງເບຍໃໝ່ ຊິລອງໂຕນີ້ ໂຕນີ້ມັນ ດຽວ ມັນຈະມີໃນນີ້ເນາະ. ຖ້າເຮົາສັ່ງໄປແລ້ວນະ ເຮົາຈະມາຈັບເອົາຢູ່ນີ້ເລີຍ ເອົາໃບບິນແລ້ວກໍມາຈັບເອົາເອງ ຕ້ອງໄດ້ໄຂແລ້ວກໍຈັບເອົາເອງນີ້. ເຮົາກໍເລືອກເນາະວ່າມັນເປັນເບຍແນວໃດ. ໂຕນີ້ Weizen Beer Dark ເອົາ Dark ກ່ອນ ເຮົາຊິເອົາ Dark ແລ້ວກໍກົດໃສ່ ກົດໃສ່ມັນຊິຖືກຢູ່ 6.5 ຟຣອງເນາະ. Add to cart ແລ້ວກໍ check out check out ອັນນີ້ມັນຈະບອກວ່າສົນໃຈຢ່າງອື່ນອີກບໍ່ ສົນໃຈຢ່າງອື່ນເພີ່ມເຕີມອີກບໍ່. ເຮົາບໍ່ ເຮົາບອກ ເຮົາກໍໄປຈ່າຍເລີຍ ຈ່າຍແລ້ວກໍມີແຕ່ແບບ ອັນນີ້ເຮົາຕ້ອງເລືອກໂຕະເນາະ ມັນຈະມີເບີໂຕະຂອງເຮົາທີ່ເຂົາເຈົ້າຈະວາງໄວ້ນີ້ ມັນຈະເປັນເບີໂຕະ ເຮົາກໍຈັບໄປແລ້ວເຮົາກໍໃສ່ເບີໂຕະເຮົາ ແລ້ວຖ້າມັນມີອີ່ຫຍັງທີ່ເຂົາຈະໄດ້ໄປເສີບ ເຂົາຈະເສີບຢູ່ຕາມເບີໂຕະເລີຍ ອໍເດີຈະຢູ່ນີ້ ແລ້ວກໍໄປເຂົ້າຫ້ອງຄົວເຂົາ ແລ້ວເຂົາຈະເສີບຕາມອໍເດີເຮົາ ຕາມໂຕະໂຕນີ້ເນາະ. ອັນນີ້ເປັນໂຕະເບີ 1 ເພາະວ່າກິນໄປລະ ເປັນໂຕະເບີ 1 ເຮົາກໍໃສ່ເບີ 1 ຄືນ ແລ້ວຖ້າມີອີ່ຫຍັງເຂົາໄປເສີບ ເຂົາຈະໄປເສີບທີ່ໂຕະເບີ 1 ແຕ່ວ່າໂຕນີ້ເປັນ ເປັນ take away take away ແບບ ໜ້າຈະເປັນ take by yourself ຄືຈະຕ້ອງຈັບເອົາເອງ ເຮັດເອົາເອງ ບໍລິການເອງ. ກະກົດໃສ່ payment ມັນຈະມີສະແກນຕົງນີ້ຂຶ້ນມາ ເພາະຖ້າເຮົາຈ່າຍບັດເຄຣດິດເນາະ ແລ້ວມັນກະ ເວລາເຮົາເອົາບັດເຄຣດິດໄປແຕະປຶບ ມັນກະຈະມີໃຫ້ຈ່າຍເປັນ CHF ຫຼືວ່າ USD ເປັນໂດລາ ຫຼືເປັນເງິນຂອງສະວິສເນາະ. ເຮົາຈ່າຍເປັນໂດລາ ມັນຈະຖືກຢູ່ ຈາກ ອັນນີ້ເບິ່ງເລີຍເນາະ ຈາກອັນນັ້ນ ສະວິສຫັ້ນ 6.5 ແຕ່ຄັນເປັນໂດລາເປັນ 8.5 ຄວາມຕ່າງຂອງອັດຕາແລກປ່ຽນຂອງເຂົາເນາະ ປະມານນີ້. ໂອເຄ ແລ້ວກະຈະເປັນໃບບິນອອກມາ ເຮົາກະດຶງເອົາໃບບິນໄປເກັບໄວ້ ເກັບໄວ້ ແລ້ວເຮົາກະໄຂເອົາເບຍ ລືມກິນ ເມົາແລ້ວເດີ ຢ່າຖືສາກັນ. Dark 33 Border ຄື dark ຕົວນີ້. Dark Excuse me, this is a dark, right? Yes. Okay, thank you. ຕົວນີ້ເນາະ ມັນມີຍີ່ຫໍ້ດຽວກັນ ແຕ່ວ່າມັນມີຫຼາຍລົດຊາດ ແຕ່ເມື່ອກີ້ເລືອກເອົາ dark ເອົາ dark dark ແລ້ວກະຊິມາຈັບຈອກ ແຕ່ວ່າຄິດໄປຄິດມາ ບໍ່ໃສ່ຈອກດອກ ຈັບເປັນແກ້ວກິນເລີຍຊະ ກິນເປັນແກ້ວເລີຍ ກິນເປັນແກ້ວເອົາ. ອັນນີ້ຄືຢູ່ໂຕະແບບອັນນັ້ນລະ ອັນນີ້ຄືຢູ່ໂຕະທີ່ກິນໄປປະມານສີ່ຢ່າງ ສີ່ຢ່າງ ໃນຢ່າງທີສີ່ ມາລອງຊີມເບິ່ງວ່າມັນຊິເປັນຈັ່ງໃດ. ຕົວນີ້ນີ້ຄ່ອນຂ້າງສົ້ມເນາະ ມັນຢາກອອກຄືແຊມເປນນະ ຄ້າຍໆແຊມເປນ ອອກສົ້ມໆໜ້ອຍໜຶ່ງ. ອ່ານບໍ່ອອກເນາະ ບາງຕົວມັນບໍ່ແມ່ນພາສາອັງກິດ ມັນຈະເປັນພາສາເຢຍລະມັນ. ບາງບ່ອນທີ່ຕິດກັບອີຕາລີກໍໃຊ້ພາສາອີຕາລີ, ບາງບ່ອນທີ່ຕິດກັບຝຣັ່ງກໍໃຊ້ພາສາຝຣັ່ງ, ບາງບ່ອນທີ່ຕິດກັບເຢຍລະມັນກໍ ເຂົາກໍໃຊ້ພາສາເຢຍລະມັນ. ໜ້າຈະສາມພາສານີ້ແຫຼະ ເທົ່າທີ່ຮູ້ເນາະ. ອັນນີ້ບໍ່ຜິດບໍ່ຖືກເດີ ກະເທົ່າທີ່ອັນນີ້ຮູ້ເນາະ. ແລ້ວກະຍັງມີຫຼາຍຢ່າງທີ່ອັນນີ້ຍັງບໍ່ຮູ້ຄືກັນ ຄືກະຕ້ອງສຶກສາໄປອີກ ເພາະວ່າອັນນີ້ກະມາຄັ້ງແລກເນາະ ຮູ້ສ່ຳນີ້ ບອກເທົ່າທີ່ຮູ້ເດີທຸກຄົນ. ດຽວຊິມາລອງຊີມເບຍຕົວນີ້ກ່ອນ. ຕົວນີ້ນີ້ ຕົວນີ້ຄ່ອນຂ້າງຈະໄລ້ໜ້ອຍໜຶ່ງ ຄ່ອນຂ້າງຈະເບົາ ອອກແນວແຟດໆ. ຕົວນີ້ອອກສົ້ມ ຈະສົ້ມໜ້ອຍໜຶ່ງ ອອກສົ້ມຄ້າຍໆແຊມເປນ ແຕ່ກະບໍ່ແມ່ນແຊມເປນ ແຕ່ຊິມີກິ່ນເບຍອອກມາໜ້ອຍໜຶ່ງ. ຕົວນີ້ຍັງບໍ່ຮູ້ ດຽວຊິລອງຊີມເບິ່ງກ່ອນ ດຽວຊິລອງຊີມກ່ອນ. ໂອ້ ຂົມເລີຍ. ຕົວນີ້ຄືຂົມ ຂົມເລີຍ. ກິ່ນແລກທີ່ຮູ້ສຶກຄືກາເຟ ກິ່ນກາເຟມາແຮງ ກິ່ນກາເຟໂຄດແຮງເລີຍ. ຂົມມາກ່ອນ ຂົມນຳເລີຍ. ຂົມຢ່າງດຽວ ຂົມ ຂົມນຳຢ່າງດຽວເລີຍ ຂົມນຳກ່ອນ. ແລ້ວກະອັນທີ່ເດັ່ນໆເນາະຄືຂົມ ກິ່ນຕໍ່ມາຄືກາເຟ ກິ່ນກາເຟມາ ກິ່ນກາເຟມາຕາມຫຼັງ ກິ່ນເບຍມາອັນທີສາມ. ອັນແລກເນາະ ອັນແລກຄືຂົມ ອັນທີສອງກາເຟ ກິ່ນກາເຟ ອັນທີສາມຄືກິ່ນເບຍ ກິ່ນມອລໜ້ອຍໜຶ່ງ. ມັນຈະບໍ່ອອກນວນໆ. ຖາມວ່າແຊບບໍ່? ກະອີກລົດຊາດໜຶ່ງເນາະທີ່ບໍ່ເຄີຍລອງ ກະໂອເຄຢູ່ ໂອເຄຢູ່ເດ້ ບໍ່ໄດ້ແຍ່ ບໍ່ໄດ້ຂີ້ຮ້າຍຫຼາຍ ແຊບ ຢູ່ປະມານນີ້ ກິນໄດ້ ກິນໄດ້. ຕອນນີ້ໜ້າຢາກແດງເລີຍ ເວລາກິນເບຍສາມສີ່ຢ່າງ. ຫຼັງຈາກທີ່ຊີມເບຍໄປສາມສີ່ຢ່າງ ຕອນນີ້ເລີ່ມມີແຮງລະ ເລີ່ມມີແຮງຍ່າງ ເລີ່ມມີແຮງແບບໄຟລະ ແລ້ວກະເລາະຖ່າຍຮູບ ຂ້າເວລາ ລໍຖ້າໄປຝາກໂປສກາດຢູ່ ບໍລິສັດໄປສະນີ ເຂົາເຈົ້າຍັງບໍ່ທັນເປີດເທື່ອເນາະ ກໍເລີຍມາຍ່າງເລາະຖ້າ. ຕອນນີ້ກໍຍ່າງຂຶ້ນມາແຖວນີ້ເນາະ ຂຶ້ນມາເທິງໜ້ອຍໜຶ່ງ ກໍຈະໄດ້ເຫັນວິວແບບເມືອງ ອັນນີ້ໃກ້ໆ ມັນໃກ້ໆ ສູງໆ ວິວມຸມສູງ. ຢູ່ເທິງນີ້ກໍຊິເປັນແບບ ໂຕເສັ້ນນີ້ຄືຍ່າງຂຶ້ນມາແລ້ວມັນຈະເປັນແບບສະລອຍນ້ຳເນາະ. ຢູ່ເທິງນີ້ມີສະລອຍນ້ຳ ສາມາດມາຈ່າຍເງິນ ນັ່ງຊິວ ນັ່ງອີ່ຫຍັງຢູ່ເທິງນີ້ໄດ້ ແລ້ວກໍຊິເຫັນວິວພາໂນຣາມາ ເປັນບ້ານເປັນອີ່ຫຍັງຢູ່ເທິງນີ້ ງາມແຮງເນາະ. ອັນນີ້ເປັນສະລອຍນ້ຳ ປະມານນີ້ ປະມານນີ້ ນັ້ນແຫຼະ ປະມານນັ້ນແຫຼະ ກະຊິເຫັນວິວແບບນີ້ເນາະ. ດີ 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 ຄືດີ. ຕອນນີ້ກໍແບບໜ້າກໍຢາກແດງໆໜ້ອຍໜຶ່ງເນາະ. ຕອນນີ້ຄືໄປນັ່ງກິນເບຍລໍຖ້າອັນນ່າ ເຂົາເອີ້ນວ່າບໍລິສັດໄປສະນີເຂົາເຈົ້າເປີດ ເພາະວ່າພໍ່ຫັ້ນຄືຢາກຝາກໂປສກາດໄປຫາຄົນທີ່ເພິ່ນຮູ້ຈັກຢູ່ສະວິດເຊີແລນນີ້ ກໍເລີຍຊອກຫາອັນນ່າ ບໍລິສັດໄປສະນີ ຫຼື ຕູ້ໄປສະນີ. ເຊິ່ງຕູ້ໄປສະນີບໍ່ຄ່ອຍເຫັນ ແຕ່ວ່າເມືອງໃດເມືອງໜຶ່ງຫັ້ນຈະມີບໍລິສັດໄປສະນີບ່ອນໜຶ່ງ ແຕ່ວ່າເຂົາເຈົ້າເປີດຫັ້ນຊ່ວງປະມານ 2 ໂມງ 2 ໂມງເຄິ່ງຕອນບ່າຍ. ກໍເລີຍວ່າວ່າງຕັ້ງແຕ່ 12 ໂມງ ເລາະ ເຮົາເລາະຖ່າຍ ອັນນີ້ກໍເລາະຖ່າຍຮູບຕັ້ງແຕ່ເຊົ້າເລີຍ. ແລ້ວບັດນີ້ຈົນຮອດ 12 ໂມງກິນເຂົ້າສວຍແລ້ວ ບໍ່ຮູ້ຊິໄປນັ່ງໃສ ກໍເລີຍໄປນັ່ງກິນເບຍ ໄປນັ່ງກິນເບຍກໍເມົາເຕີບໜຶ່ງ ແລ້ວກໍໄປຝາກ ກໍເອົາໂປສກາດໄປປ່ອນໄວ້ ກໍໄປຕິດສະຕຸງສະແຕັມອີ່ຫຍັງຕາມສະເຕັບຂອງການຝາກໂປສກາດອີ່ຫຍັງຕ່າງໆຫັ້ນແຫຼະ. ແລ້ວກໍຍ່າງຂຶ້ນມານີ້ ອັນນີ້ຄືວິວ ງາມແຮງ ແດດກໍແຮງນຳ ຕອນນີ້ແດດແຮງ ແຕ່ວ່າຖາມວ່າຮ້ອນບໍ່ ກໍບໍ່ໄດ້ຮ້ອນຫຼາຍ ປະມານ 21 ອົງສາ. ເປັນລະດູທີ່ໂອເຄເລີຍກັບການມາທ່ຽວອີ່ຫຍັງແບບນີ້ ອາກາດດີ ຍ່າງໄດ້ແບບບໍ່ເມື່ອຍ ເຫື່ອບໍ່ອອກຫຼາຍ ອາກາດເຢັນ ອາກາດເຢັນພໍດີຢູ່ ບໍ່ຈຳເປັນຕ້ອງຊິໄດ້ໃສ່ເສື້ອກັນໜາວ ຫຼື ໃສ່ເສື້ອອີ່ຫຍັງກໍໄດ້ ໃສ່ເສື້ອແຂນສັ້ນ ຍ່າງເລາະໂສ້ງຂາສັ້ນກໍໄດ້ ຊິວໆ. ຕົ້ນໄມ້ໃບຫຍ້າກຳລັງຂຽວ ຄ້າຍໆຄືບ້ານເຮົາກໍຊິເອີ້ນວ່າ ອັນນ່າ ປາຍຝົນ ປາຍຝົນຕົ້ນໜາວ ປາຍຝົນຕົ້ນໜາວ ປະມານນັ້ນແຫຼະ. ເພາະວ່າເດືອນ 10 ເດືອນ 9 ເດືອນ 10 ນີ້ ມັນກໍຊິເຂົ້າໄປໃນໄລຍະທີ່ແບບເນາະ ຄຣິສມາສບ້ານເຂົາ ຊິເຂົ້າໄລຍະປີໃໝ່ຂອງເຂົາແລ້ວ ມັນຊິເລີ່ມໜາວ ໜາວແລ້ວເປັນ ເຂົາເອີ້ນວ່າລະດູໃບໄມ້ຫຼົ່ນ. ແລ້ວພວກໃບໄມ້ອີ່ຫຍັງທີ່ມັນຂຽວໆແບບນີ້ນີ້ ມັນກໍຊິເລີ່ມເຫຼືອງ ແລ້ວມັນກໍຊິຫຼົ່ນໄປ ຈົນວິດລະດູໜາວ ແລ້ວມັນກໍຊິມາຂຽວຄືນ. ແຕ່ວ່າຊິໄດ້ເຫັນອີ່ຫຍັງຂຽວໆແບບນີ້ ທຳມະຊາດ ມີນ້ຳ ມີຫຍັງແບບນີ້ນີ້ ຄືເຫັນໃນຍາມນີ້ແຫຼະ ໃນຍາມນີ້ ໃນລະດູນີ້. ແລ້ວກໍນີ້ຄືມື້ທີສອງທີ່ຢູ່ Lauterbrunnen. ອັນນີ້ກໍນ້ຳທີ່ມາຈາກນ້ຳຕົກ ເປັນນ້ຳທີ່ມາຈາກນ້ຳຕົກ ໄຫຼມາຕັ້ງແຕ່ເທິງພູພຸ້ນລະ ກໍໄຫຼລົງໄປ ໄປໃສ່ອັນນ່າ ໄຫຼລົງໄປໃສ່ອັນສາຍນ້ຳໂຕຫຼັກຢູ່ລຸ່ມ. ງາມແຮງ ງາມທຸກບ່ອນ ເວົ້າໄດ້ເບິດມື້ເລີຍວ່າງາມ. ແມ້ແຕ່ເຮືອນເຂົາເຈົ້ານະ ແບບງາມເບິດເລີຍ. ເຂົາເຈົ້າຮັກສາແບບຄວາມສະອາດໄດ້ດີນະ. ອັນນີ້ສັງກະສີເດ້ນີ້ ນີ້ເຫັນບໍ່ນີ້ ສັງກະສີຄືຢູ່ລາວເຮົາຫັ້ນແຫຼະ ແຕ່ວ່າຄຸນນະພາບເຫຼັກອາດຈະບໍ່ຄືກັນ ບໍ່ແນ່ໃຈ. ກໍມີກະເບື້ອງຄືຢູ່ລາວ ເບິ່ງເຮືອນແຕ່ລະຫຼັງແໝ ໄປເບິ່ງຄືຢູ່ຫຼວງພະບາງບ້ານເຮົານະ ຄືເລີຍ ແຕ່ວ່າບ້ານເຂົາສະອາດກວ່າ. ຄືເຂົາຈະຮັກສາຄວາມສະອາດອີ່ຫຍັງໄດ້ ເຂົາຈະແບບ ຄືນັກທ່ອງທ່ຽວຈະມີຄວາມຮັບຜິດຊອບຫັ້ນນະ. ຄືນັກທ່ອງທ່ຽວຢູ່ນີ້ຈະເຄົາລົບສະຖານທີ່ເດ້. ນັກທ່ອງທ່ຽວທີ່ຈະມານີ້ຄືຈະຕ້ອງເຄົາລົບສະຖານທີ່ ຮັກສາຄວາມສະອາດຊ່ວຍກັນ. ບາງຢ່າງຕ້ອງໄດ້ເຮັດດ້ວຍຕົວເອງ ກິນແລ້ວຕ້ອງເກັບ ກິນແລ້ວຕ້ອງມ້ຽນ. ຄືຢູ່ບ່ອນພັກກໍຄືກັນ ຢູ່ບ່ອນພັກຫັ້ນ ຄືຖ້ວຍບ່ວງອີ່ຫຍັງ ຊາມອີ່ຫຍັງ ລ້າງເອງ ຕ້ອງໄດ້ລ້າງເອງ. ແລ້ວກໍມີເຄື່ອງໃຫ້ລ້າງ ມີຫ້ອງນ້ຳ ມີເຮືອນຄົວໃຫ້ທຳຄວາມສະອາດ ຕ້ອງໄດ້ລ້າງເອງ ຕ້ອງໄດ້ເຮັດເອງ ທຳຄວາມສະອາດເອງ. ກິນແລ້ວຕ້ອງຮູ້ມ້ຽນ ເຂົາຂຽນບອກໄວ້ເລີຍວ່າ ຖ້າກິນແລ້ວບໍ່ຮູ້ມ້ຽນຫັ້ນນະ ກໍບໍ່ຕ້ອງກິນ ເຂົາຂຽນເລີຍເດ້. ວິວດີ ບ້ານອີ່ຫຍັງກະຄ້າຍໆຄືຢູ່ຫຼວງພະບາງບ້ານເຮົາເລີຍ. ເຂົາກໍມີກະເບື້ອງ ມີອີ່ຫຍັງທຳມະດາ ເປັນເຮືອນຊົງໄມ້ ທາງລຸ່ມເປັນ ເຫັນບໍ່ ເຮືອນຊົງໄມ້ ທາງລຸ່ມເປັນປູນ. ງາມ ແຕ່ມັນສະອາດ ແລ້ວກະເຂົາຮັກສາໂທນສີອີ່ຫຍັງຂອງເຂົາໄດ້. ມັນຂ້ອນຂ້າງຈະຄອນທຣາສກັບທຳມະຊາດ. ງາມເກີນ. ເນີ້ຍ ຫຼືວ່າເປັນແບບເມົາແລ້ວຄືເວົ້າໄດ້ຫຼາຍແທ້ເນາະ. ນີ້ບໍ່ເມົາແລ້ວບໍ່ຢາກເວົ້າ ເມົາແລ້ວກໍເວົ້າຫຼາຍໆ. ເຫັນບໍ່ ປະຕູນີ້ຄຸ້ນໆບໍ່? ຄ້າຍໆຄືປະຕູຢູ່ບ້ານເຮົາ ແຖວບ້ານເຮົາເລີຍ. ປະຕູໄມ້ແບບມີເປັນຊ່ອງ ເປັນປ່ອງ ເປັນປ່ອງ ຄືໆກັນແຫຼະ ແຕ່ຕ່າງຢູ່ທີ່ອາດຈະເປັນວັດສະດຸ ເປັນພວກເຫຼັກ ພວກອີ່ຫຍັງນີ້ອາດຈະບໍ່ຄືກັນ. ຫຼັງຄົງຫຼັງຄານັ້ນນີ້ເຂົາກໍອາດຈະເຮັດດີກວ່າ ດີເລີຍແຫຼະ ຄຸນນະພາບໂຄດດີເລີຍ. ເນີ້ຍ ຂໍອະນຸຍາດຈັບເດີ້. ອັນນີ້ມັນຄ້າຍໆຄືແຜ່ນອັນນັ້ນ ເຂົາເອີ້ນແຜ່ນອີ່ຫຍັງ ຢູ່ບ້ານເຮົານະ ແຜ່ນລຽບ ແຜ່ນອີ່ຫຍັງລະ ຢູ່ຂ້າງນອກ ເຫັນບໍ່? ງາມ ເຂົາກໍໄປເຮັດຝາເຮືອນຈັ່ງຊີ້ລະ ງາມເລີຍ. ຕົ້ນອັນນີ້ ມັນເປັນໃບ ມັນງາມໆ. ແລ້ວກະຊິມີແຕ່ຍ່າງໄປກິນຟອງໂດ ຢູ່ອັນນ່າ ຮ້ານເກົ່າມື້ວານນີ້ທີ່ມາຮອດແລ້ວຄືຕ້ອງໄປ ຄືແບບອາກາດດີ ເປັນແດດທີ່ຢາກຕາກແດດ ເປັນສະຖານທີ່ຢາກຕາກແດດ ດຳກະຢ່າແມ່ມັນເຖາະ ບໍ່ເປັນຫຍັງ ດຽວມັນກະຂາວ ບໍ່ຂາວກະຢ່າມັນ. ແດດສະວິດຈັກຄັ້ງໜຶ່ງຕ້ອງໄດ້ມາຕາກ ຄຸ້ມຄ່າທີ່ຈະດຳ. ກັບມາທີ່ຮ້ານເກົ່າມື້ວານນີ້ເນາະ ເພາະມື້ວານນີ້ກໍມາກິນເທື່ອໜຶ່ງລະ ກໍມາມື້ທຳອິດທີ່ມາກໍມາເລີຍ. ມື້ນີ້ມື້ທີສອງກໍມາກິນ ເຂົາເຈົ້າເອີ້ນວ່າຟອງໂດ ຫຼື ຟອງດູເນາະ ມັນຊິເປັນ ໜ້າຈະເປັນອາຫານພື້ນເມືອງ ອາຫານປະຈຳຂອງຄົນສະວິດເຂົາເຈົ້າ. ມັນຈະປະກອບມີແບບເປັນເຂົ້າຈີ່ ເຂົາຈະເສີບມາແບບເປັນກ້ອນພໍດີຄຳ ແລ້ວກະຊິມີຊີສຮ້ອນໆ ທີ່ຈະມີໄຟຢູ່ທາງລຸ່ມເນາະ ຈະອຸ່ນມັນ ເຮັດໃຫ້ມັນຮ້ອນຢູ່ຕະຫຼອດ ແລ້ວກະເອົາເຂົ້າຈີ່ນັ້ນມາຈຸ່ມຊີສ ແລ້ວກະມາກິນ. ກະກິນໄປເລື້ອຍໆເນາະ ຊົມວິວໄປ. ຕອນຂ້ອຍຫຍ້ຳນີ້ບໍ່ຕ້ອງເບິ່ງກະໄດ້ເດີ້ ເບິ່ງຄົນທາງຫຼັງກະພໍ. ເບິ່ງໄປເນາະ ເພີນໆ. ຫຼັງຈາກກິນອີ່ມແລ້ວກະຍ່າງກັບຫ້ອງ ແວະຊື້ເບຍ. ສຳລັບໃຜທີ່ມາສັ່ງເບຍຢູ່ອັນນີ້ເນາະ ຢູ່ອັນບ່ອນພັກທີ່ເຮົາມາພັກນີ້ ຄືຈະໄປສັ່ງເບຍຢູ່ໃນນີ້ ໃນນີ້. ຖ້າຢູ່ໃນນີ້ກໍຊິມີແຕ່ເບຍແບບທຳມະດາເນາະ ເບຍແບບສະພາບແບບບໍ່ເຢັນນະ. ຖ້າໃຜຢາກໄດ້ເບຍເຢັນ ຄືຕ້ອງລົງໄປເອົາຢູ່ນີ້ເນາະ. ສາມາດໝູນອັນນີ້ຂຶ້ນມາເອົາກໍໄດ້. ມັນເປັນນ້ຳໄຫຼມາຈາກພູ ເທິງພູ ແລ້ວມັນກະແບບເຢັນ. ເບຍເອີຍ ອີ່ຫຍັງເອີຍ ເອົາມາແຊ່ຢູ່ນີ້ ແລ້ວຊື້ຢູ່ໃນຫັ້ນ ຊື້ຢູ່ໃນຫັ້ນ ແລ້ວກະມາເກັບ ມາຈັບເອົາຢູ່ນີ້. ເຂົາກໍບອກໃຫ້ມາຈັບເອົາເລີຍເດີ້ ເອົາໄປກິນເລີຍ. ກໍໄປໄຂ ໄຂແລ້ວກໍກິນເລີຍ ສຸດຍອດອີ່ຫຼີ. ຕື່ນມາມື້ທີສາມ ກະລຸກມາອາບນ້ຳເນາະ ລຸກມາອາບນ້ຳຕອນເຊົ້າ ກຽມເຄື່ອງກຽມຂອງ ແລ້ວກະອອກໄປກິນເຂົ້າ. ອັນນີ້ກະຍ່າງເນາະ ລອງປົດເກີບມາຍ່າງ ຢຽບພື້ນຫຍ້າ ຢຽບອີ່ຫຍັງນີ້ ແຕ່ບອກເລີຍໂຄດເຢັນເລີຍ ພື້ນເຢັນແຮງ ຢຽບດົນຫຼາຍບໍ່ໄດ້ ຕ້ອງໄດ້ຍ່າງໄປຍ່າງມາ. ອັນນີ້ກະຊິເປັນວິວຕອນເຊົ້າ ຢູ່ໜ້າຫ້ອງເລີຍ ກະຊິເປັນປະມານນີ້. ມື້ນີ້ນີ້ຟ້າຖືວ່າແຈ້ງເລີຍ ແຕ່ວ່າມື້ວານນີ້ມັນຄ່ອນຂ້າງແບບຝົນຄຶ້ມໆໜ້ອຍໜຶ່ງ ມັນມືດ. ມາຕາມເຄີຍ ເອົາມາສາມກ່ອງ ເອົາມາແຕ່ວຽງ ເຫຼືອກ່ອງສຸດທ້າຍ. ເມື່ອຍກິນເຂົ້າຈີ່ນະ ມື້ວານນີ້ກະອັດຟອງໂດເຂົ້າໄປລະ ມັນອັນນັ້ນ ລ່ຽນເວີຍ ແຊບເດ້ ກິນຫຼາຍບໍ່ໄດ້. ອາຫານກະມີຫຼາຍແນວຢູ່ ແຕ່ວ່າບໍ່ໄດ້ລອງ ມັນແພງ. ອີ່ຫຍັງກະບໍ່ສູ້ເຂົ້າໜຽວບ້ານເຮົາດອກ ຄິດຮອດເຂົ້າໜຽວແລ້ວເນີ້ຍ. ແຕ່ວ່າດົນໆໄດ້ແບບມາກິນ ກະແຊບນະ. ຊີສອີ່ຫຍັງບ້ານເຂົານີ້ຂອງດີອີ່ຫຼີ ໃຜທີ່ມາກະຕ້ອງລອງ ດີແຮງ ແຊບ ໂຄດຫອມ. ອັນໂຕອັນທີ່ມັນເປັນຄືໄສ້ກອກນະ ໄສ້ກອກໄກ່ກັບຊີສ ໂຕນັ້ນຄື the best ເລີຍ. ບໍ່ມີສະປອນເຊີ ໄດ້ມາກັບມາມ່າມື້ນີ້. ເຢັນແຮງ. ຕອນນີ້ປະມານ 15-16 ອົງສາ ເຢັນໆ ແບບນີ້ໄດ້ກິນອີ່ຫຍັງຮ້ອນໆ ຈັ່ງຊີ້ ອະລ່ອຍເຫາະເລີຍ. ເປັນຕາມ່ວນນະ ເຂົາເຈົ້ານະ ເຂົາເຈົ້າມາ ເຂົາມາເປັນກຸ່ມນະ ໄປເຫັນເຂົາເຈົ້າຢູ່ບາແບບມາເປັນແກ້ງ ບອກວ່າມາເປັນແກ້ງ ພໍດີຫຼຽວໄປເຫັນເຂົາເຈົ້າຈູບກັນລະ ມາເປັນຄູ່ກໍມີ ໜ້າຮັກ. ກິນແລ້ວກໍຊິເຊັກເອົາອອກໄປ ຄິດເບິ່ງກ່ອນວ່າຊິຍ່າງໄປບໍ່ ຫຼືຊິຂີ່ບັສໄປ. ໄປແລ້ວນະ ໄປແລ້ວເດີ. ມັນຈະເປັນຕູ້ຝາກກະເປົາຄັກໆ ແຕ່ວ່າລາຄາກະຄັກຄືກັນ. ໂຕສີແດງກໍຄືມີ ເຂົາເຈົ້າເອົາເຄື່ອງຝາກໄວ້ແລ້ວເນາະ ເຄື່ອງປະໄວ້. ເຊີນ ຕໍ່ ມັນຈະໃຫ້ເສຍເງິນປະມານ 10 ຟຣອງຕໍ່ 24 ຊົ່ວໂມງ ເອົາກະເປົາໄວ້ໃນນີ້ໄດ້. ໂຕສີຂຽວນີ້ແມ່ນວ່າງເນາະ ເຮົາກໍມີແຕ່ສະແກນ QR code ສະແກນ QR code ອັນນີ້ ແລ້ວກໍໄປລົງທະບຽນ ລົງອີ່ຫຍັງເນາະ ແລ້ວກໍຈ່າຍເງິນ ແລ້ວມັນກໍຊິປົດລັອກປີ້ງໃຫ້ ປະມານນັ້ນ. ກໍຄັກຢູ່ ແຖວສະຖານີ ໃນສະຖານີລົດໄຟຂອງອອເທີໂບເນນ. ຂາກັບເນາະ ເວລາຊິເບິ່ງວ່າເຮົາຊິໄປທາງໃດທາງໃດອີ່ຫຍັງ ກໍເບິ່ງຢູ່ນີ້ເນາະ ຈາກເມືອງລອເທີໂບເນນໄປອິນເທີລາເຄນອອສ ມັນກໍຊິບອກຢູ່ນີ້ ເກດ 2 ອິນເທີລາເຄນອອສ ຈັກໂມງຈັກໂມງ ເຮົາຊື້ປີ້ຈັກໂມງກໍຂຶ້ນຕາມໂມງເດີ ເພາະວ່າບາງທີລົດໄຟມັນອາດຈະເຕັມ ເພາະວ່າເຮົາບໍ່ຂຶ້ນຕາມໂມງນະ ມັນຊິໄດ້ໄປແຍ່ກັນ. ທາງທີ່ດີກໍຄືຊື້ໂມງໃດກໍຂຶ້ນໂມງນັ້ນເດີ ປະມານນີ້. ແລ້ວກໍມານັ່ງລໍຖ້າຂຶ້ນລົດໄຟ ກັບນັ່ງເບິ່ງວິວໄປ. ບໍ່ຮູ້ວ່າມື້ໃດຊິໄດ້ກັບມາອີກເນາະ. ອັນນີ້ກໍຊິເປັນວິວລະຫວ່າງທາງ ງາມ ທຳມະຊາດບ້ານເຂົານະ ແບບຂຽວງາມແຮງ ນ້ຳນີ້ເປັນສີຟ້າຈັ່ງຊີ້ເລີຍ ຄືຢູ່ໃນອັນວິດີໂອທີ່ເຫັນລະ ເປັນສີຟ້າຈັ່ງຊີ້ເບິດເລີຍ. ງາມແຮງ. ການເດີນທາງມາສະວິດເຊີແລນຄັ້ງນີ້ກໍເປັນອີ່ຫຍັງທີ່ແປກໃໝ່ ແລ້ວກະເປັນຄັ້ງແລກສຳລັບຂ້ອຍທີ່ແບບມາຄົນດຽວແບບນີ້ເນາະ ກະເຮັດໃຫ້ຮູ້ອີ່ຫຍັງຫຼາຍໆຢ່າງ ໄດ້ຢູ່ກັບຕົວເອງ ໄດ້ຄົ້ນພົບອີ່ຫຍັງໃໝ່ໆຫຼາຍຢ່າງແຮງ ຮູ້ອີ່ຫຍັງຫຼາຍໆຢ່າງ ໄດ້ເຫັນອີ່ຫຍັງໃໝ່ໆ ໄດ້ເຈີປະສົບການໃໝ່ໆ ເຈີຜູ້ຄົນໃໝ່ໆ ຜູ້ຄົນແປກໆ ຄົນແບບໃດກໍມີເນາະ ທີ່ແບບເຮົາບໍ່ເຄີຍເຫັນຢູ່ໃສມາກ່ອນ ກໍມີ ໄດ້ນັ່ງລົມກັບເຂົາເຈົ້າ ໄດ້ແບບແຊປະສົບການນັ້ນນີ້ເລັກໆນ້ອຍໆ ກໍເປັນການຮຽນຮູ້ອີກແບບໜຶ່ງ. ການໄດ້ມາຄົນດຽວນີ້ມັນກໍດີເດ້ ໄດ້ໄປທ່ຽວອີ່ຫຍັງຄົນດຽວ ໄດ້ຢູ່ກັບຕົວເອງ ໄດ້ນັ່ງ ທີ່ເຂົາເຈົ້າມັກເວົ້າກັນວ່າແບບນັ່ງໂງ່ໆຫັ້ນນະ ນັ່ງໂງ່ໆຄົນດຽວນະ ອັນທີ່ຈິງບໍ່ນັ່ງຄົນດຽວກໍໂງ່ຄືກັນເນາະ ມັນກະປະມານນັ້ນລະ ເຮັດໃຫ້ຄິດອີ່ຫຍັງໄດ້ຫຼາຍໆຢ່າງ ໄດ້ກັບມາທົບທວນຕົວເອງຄືນໃໝ່ວ່າ ທຸກມື້ນີ້ເຮົາຢູ່ກັບອີ່ຫຍັງ ເຮັດອີ່ຫຍັງຢູ່ ເຮັດເຕັມທີ່ຂອງເຮົາແລ້ວບໍ່ ໄດ້ລົງມືເຮັດແລ້ວບໍ່ ອີ່ຫຍັງບາງຢ່າງທີ່ຄິດໄວ້ວ່າຢາກຈະເຮັດ ເຄີຍເຮັດແລ້ວບໍ່ ອັນໃດທີ່ຍັງບໍ່ເຄີຍ ກະເລີ່ມລົງມືເຮັດເທື່ອລະເລັກເທື່ອລະໜ້ອຍ ຈົ່ງເປັນໂຕຂອງຕົວເອງໃນເວີຊັນທີ່ດີທີ່ສຸດຢູ່ຕະຫຼອດ ແລະ ຢ່າຢຸດພັດທະນາຕົວເອງ. ຢ່າໃສ່ໃຈກັບຄຳເວົ້າຂອງຄົນ, ແຕ່ກໍຈົ່ງເກັບຄຳດູຖູກມາໄວ້ເປັນແຮງຜັກດັນໃຫ້ກັບເຮົາ. ຮັກຕົວເອງໃຫ້ຫຼາຍຂຶ້ນ, ໃສ່ໃຈຕົວເອງຫຼາຍຂຶ້ນ, ແຄຕົວເອງຫຼາຍຂຶ້ນ. ແລ້ວສິ່ງດີໆມັນຈະເຂົ້າມາຫາເຮົາເອງ.